ແລ້ວກໍຍັງບໍ່ເຫັນວີ່ແວວຫຍັງຫັ້ນນະ ມັນນ້ຳຫັ້ນລົງແລ້ວກໍລົງຈຳນວນໜຶ່ງ ຈຳນວນໜຶ່ງກໍຍັງຢູ່ໃນຖ້ຳຫັ້ນເນາະ ຖືວ່ານ້ຳມັນຍັງບໍ່ທັນແຫ້ງ. ມັນເປັນອຸໂມງແມ່ນບໍ່ ທີ່ວ່າເຈາະໄປຂຸດຄຳແມ່ນບໍ່? ແມ່ນແລ້ວ ມັນເປັນຖ້ຳເນາະ ມັນເປັນຖ້ຳ ເປັນຖ້ຳອັນນ່າ ແບບວ່າເປັນຖ້ຳຫີນນະ ມັນເປັນຮູ ເປັນຖ້ຳເຂົ້າເມືອຮູນ້ອຍໆນີ້ນະ ຄັນຄົນໃຫຍ່ຄົນອ້ວນນີ້ຈະເຂົ້າບໍ່ໄດ້ເນາະ. ເອົາງ່າຍໆ ພໍ່ໜຸ່ມຄົນເຂົ້າ. ແມ່ນແລ້ວ ແມ່ນແລ້ວ. ດຽວນີ້ນີ້ ທາງບ້ານນີ້ ຫຼືວ່າທາງບໍລິສັດເພິ່ນຢາກໃຫ້ຈຸເຮົາລົງໄປຊ່ວຍບໍ່? ອັນນີ້ນີ້ກໍຢາກໃຫ້ມາຊ່ວຍຫັ້ນແຫຼະ ແຕ່ວ່າຢາກຖາມທາງໜ່ວຍກູ້ໄພເຮົານີ້ແຫຼະ ການມາຊ່ວຍນີ້ນະ ມັນ ອັນນັ້ນນະ ຊິແນະນຳໃຫ້ຟັງກ່ອນເນາະ ເພາະວ່າ ໂດຍ ຖ້ຳຫັ້ນນະ ມັນບໍ່ແມ່ນເປັນຖ້ຳໃຫຍ່ໃດ ມັນເປັນຮູ ເປັນຮູນ້ອຍໆ. ໂດຍ ແຕ່ວ່າຄົນໃຫຍ່ນີ້ແຫຼະ ມັນເຂົ້າບໍ່ໄດ້ ແຕ່ວ່າຄົນຈ່ອຍ ຄົນອັນນັ້ນທຳມະດານີ້ແຫຼະເຂົ້າໄດ້ ເຂົ້ານີ້ກະຄ່ອຍຄານເຂົ້າເມືອນີ້ນະ ຄ່ອຍຄານເຂົ້າໄປນີ້ນະ ແລ້ວແບບວ່າ ຄືກັບຮຽນການທະຫານນີ້ນະ ແບບເຮົາຄານເຂົ້ານີ້ນະເນາະ. ໂດຍ ປະມານ ເຮົາຄານເຂົ້ານີ້ປະມານຢູ່ອັນນ່າ 100 ປາຍແມັດ. ທີ່ເຂົ້າໄປແມ່ນບໍ່? ແມ່ນ ແມ່ນ ເຂົ້າໄປປະມານ 100 ປາຍແມັດແຫຼະ ມັນຈະມີນ້ຳ ມັນຈະມີນ້ຳເປັນຂັນ. ມັນເປັນໂຫງບໍ່? ເປັນ ແມ່ນ. ໂດຍ ໂຫງໃຫຍ່ກໍມີ ໂຫງໃຫຍ່ກໍມີ ແຕ່ວ່າມັນໄປຊ່ວງເລີຊ່ວງໜຶ່ງມັນກໍມີໂຫງໃຫຍ່. ໂດຍ ແລ້ວບັດນີ້ນ້ຳຫັ້ນມັນຕັນເປັນຈຸດເປັນຈຸດໄປນະ ນ້ຳອຶ່ງເປັນຈຸດເປັນຈຸດໄປຫັ້ນນະ. ໂດຍ ມັນມີຢູ່ປະມານສີ່ຫ້າຈຸດນີ້ ນ້ຳອຶ່ງຫັ້ນນະເນາະ. ໂດຍ ແລ້ວບັດນີ້ທາງທີມງານຂອງປະຊາຊົນແດ່ ແລະ ທາງໜ່ວຍງານຂອງເມືອງແດ່ ທາງແຂວງກໍມາຊ່ວຍດູດນ້ຳໝົດມື້ແຕ່ເຊົ້າ ປານນີ້ຍັງບໍ່ເຫັນວີ່ແວວຫຍັງຫັ້ນນະແຫຼະ.